ອົງການກາແດງແຂວງບໍ່ແກ້ວ ໂດຍມີທ່ານ ບຸນທັນ ສີມຸນທາ ຮອງຫົວໜ້າອົງການກາແດງແຂວງ ຮ່ວມກັບຄະນະຄູອາຈານໂຮງຮຽນມັດທະຍົມສົມບູນສັນຕິພາບ ໂດຍມີທ່ານ ສົງຄາມ ອຸ່ນອານັນ ຮອງຜູ້ອຳນວຍການໂຮງຮຽນມັດທະຍົມສົມບູນສັນຕິພາບ ໄດ້ຈັດກິດຈະກຳຮ່ວມບໍລິຈາກເລືອດ. ໃນນັ້ນມີບັນດາພະນັກງານ, ຄູອາຈານ, ພະນັກງານແພດໝໍ ແລະ ນັກຮຽນເຂົ້າຮ່ວມທັງໝົດ 72 ຄົນ ໃນວັນທີ 29 ຕຸລານີ້ ທີ່ໂຮງຮຽນມັດທະຍົມສົມບູນສັນຕິພາບ. ພ້ອມດຽວກັນນີ້, ທ່ານ ບຸນທັນ ສີມຸນທາ ໄດ້ກ່າວວ່າ ຂະບວນການຮັບບໍລິຈາກເລືອດຄັ້ງນີ້ ເຊິ່ງແມ່ນໜຶ່ງໃນກິດຈະກຳທີ່ສຳຄັນ ເພາະເປັນການປະກອບສ່ວນທາງດ້ານມະນຸດສະທຳ ຕິດພັນກັບການຊ່ວຍເຫຼືອຊີວິດຂອງເພື່ອນມະນຸດດ້ວຍກັນ, ໂດຍສະເພາະແມ່ນຄົນເຈັບທີ່ຕ້ອງການໃຊ້ເລືອດຢູ່ໂຮງໝໍແຫ່ງຕ່າງໆ ເພື່ອກອບກູ້ເອົາຊີວິດ ແລະ ເຮັດໃຫ້ເຂົາເຈົ້າສາມາດກັບຄືນມາດຳລົງຊີວິດຮ່ວມກັນໃນສັງຄົມຢ່າງເປັນປົກກະຕິ. ພ້ອມທັງໃຫ້ຄວາມຮູ້ກ່ຽວກັບການບໍລິຈາກເລືອດ ກໍຄື ຄວາມສຳຄັນຂອງເລືອດ, ການຜະລິດເລືອດ, ໝວດເລືອດ, ໜ້າທີ່ຂອງເລືອດ ແລະ ອື່ນໆ, ເຊິ່ງມີຜູ້ສະໝັກໃຈທັງໝົດ 19 ຄົນ, ຍິງ 11 ຄົນ. ຜ່ານການກວດສຸຂະພາບຕົວຈິງ, ສາມາດເອົາເລືອດອອກໄດ້ແປດຖົງ ເທົ່າກັບ 2,800 ຊີຊີ. ທັງນີ້ເພື່ອແນໃສ່ປຸກລະດົມທົ່ວປວງຊົນໄດ້ຮັບຮູ້ເຂົ້າໃຈ ແລະ ມີສ່ວນຮ່ວມໃນການໃຫ້ເລືອດ, ຖືເປັນການໃຫ້ຊີວິດເພື່ອນມະນຸດ, ທັງເປັນການສ້າງບຸນສ້າງກຸສົນ ແລະ ເປີດໂອກາດໃຫ້ບຸກຄົນໄດ້ມີສ່ວນຮ່ວມ, ໂດຍສະເພາະແມ່ນເປີດໂອກາດໃຫ້ຊາວໜຸ່ມໄວໜຸ່ມໄດ້ປະກອບສ່ວນເຂົ້າໃນການຊ່ວຍເຫຼືອສັງຄົມ, ກໍຄືຊ່ວຍກອບກູ້ເອົາຊີວິດຄົນເຈັບທີ່ນອນຮັກສາຕົວຢູ່ທີ່ໂຮງໝໍແຫ່ງຕ່າງໆ.